ບັນຍາກາດຢູ່ໜ່ວຍປ່ອນບັດທີ 26 ບ້ານພູໝອກ ນະຄອນຫຼວງພະບາງ ໃນມື້ນີ້ ວັນທີ 22 ກຸມພາ 2026 ນັບແຕ່ຕອນເຊົ້າແມ່ນເປັນໄປດ້ວຍບັນຍາກາດອັນຄຶກຄື້ນ. ປະຊາຊົນຜູ້ມີສິດເລືອກຕັ້ງທຸກຄົນ, ນັບແຕ່ຜູ້ເຖົ້າຜູ້ແກ່ຈົນເຖິງໄວໜຸ່ມທີ່ມີອາຍຸ 18 ປີຂຶ້ນໄປ, ຕ່າງກໍພາກັນຢຸດວຽກງານປະຈຳວັນ ອອກມາລົງທະບຽນສະແດງຕົວຕົນ ແລະ ລໍຖ້າເຂົ້າຄິວປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງພ້ອມພຽງກັນ. ບັນຍາກາດພາຍໃນໜ່ວຍປ່ອນບັດແມ່ນຖືກຈັດຕັ້ງເປັນລະບົບຕາມຂັ້ນຕອນທີ່ຄະນະກຳມະການປະຈຳໜ່ວຍປ່ອນບັດໄດ້ກຳນົດໄວ້, ມີການຕິດຕັ້ງປ້າຍໂຄສະນາ, ຄຳຂວັນ ແລະ ລາຍຊື່ຜູ້ສະໝັກຮັບເລືອກຕັ້ງຢ່າງເດັ່ນຊັດ ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນ. ເຈົ້າໜ້າທີ່ປະຈຳໜ່ວຍປ່ອນບັດໄດ້ຕັ້ງໜ້າອຳນວຍຄວາມສະດວກ, ກວດສອບບັນຊີລາຍຊື່ ແລະ ແຈກຢາຍບັດເລືອກຕັ້ງໃຫ້ປະຊາຊົນຢ່າງວ່ອງໄວ, ພ້ອມທັງແນະນຳວິທີການຂີດບັດ ແລະ ປ່ອນບັດໃຫ້ຖືກຕ້ອງຕາມລະບຽບການ. ທ່ານ ແສງເດືອນ ພອນສະຫວັນ ເລຂາພັກບ້ານ, ນາຍບ້ານບ້ານພູໝອກ, ອະນຸກຳມະການເລືອກຕັ້ງປະຈຳໜ່ວຍ 26 ບ້ານພູໝອກ ໄດ້ໃຫ້ຮູ້ວ່າ ບ້ານພູໝອກມີ 431 ຄອບຄົວ, ພົນລະເມືອງ 2,143 ຄົນ, ຍິງ 1,068 ຄົນ. ຜູ້ມີສິດປ່ອນບັດໃນຄັ້ງນີ້ມີທັງໝົດ 1,304 ຄົນ. ປະຊາຊົນຜູ້ມີສິດເລືອກຕັ້ງໄດ້ມາລົງທະບຽນ ແລະ ປ່ອນບັດຢ່າງເຕັມສ່ວນ, ເຊິ່ງສະແດງໃຫ້ເຫັນເຖິງຄວາມຕື່ນຕົວທາງດ້ານການເມືອງ ແລະ ຄວາມຮັບຜິດຊອບຂອງປະຊາຊົນບ້ານພູໝອກ ທີ່ມີຕໍ່ອະນາຄົດຂອງຊາດ ແລະ ທ້ອງຖິ່ນຂອງຕົນ. ການປ່ອນບັດໄດ້ດຳເນີນໄປດ້ວຍດີ ແລະ ມີຄວາມສະຫງົບປອດໄພຕາມເວລາທີ່ກຳນົດໄວ້. ຖືວ່າປະຊາຊົນພາຍໃນບ້ານພູໝອກຂອງເຮົານີ້ ເຫັນວ່າມີຄວາມຮູ້ສຶກຕື່ນຕົວຫຼາຍເນາະ. ຖືວ່າຈຳນວນທີ່ຜູ້ມີສິດປ່ອນບັດເລືອກຕັ້ງຫັ້ນ ໝາຍຄວາມວ່າມາໝົດທຸກຄົນເນາະ. ເຫັນວ່າການເຂົ້າມາປ່ອນບັດເລືອກຕັ້ງຄັ້ງນີ້ ຖືວ່າເປັນການຄຶກຄື້ນພໍສົມຄວນເນາະ. ຈຳນວນຜູ້ມີສິດປ່ອນບັດເລືອກຕັ້ງທັງໝົດບ້ານຂອງພວກເຮົານີ້ ທັງໝົດນີ້ ໝາຍວ່າບ້ານພູໝອກນີ້ມີຈຳນວນ 1,304 ຄົນເນາະ. ນອກຈາກນັ້ນກໍຍັງມີຄົນທີ່ມາພັກເຊົາ ຫຼືວ່າອາດຈະເປັນແພດອາສາສະໝັກຢູ່ໂຮງໝໍແຂວງ ໄດ້ມາປ່ອນຢູ່ກັບບ້ານພູໝອກຂອງເຮົາຕື່ມ. ໃນການເລືອກຕັ້ງຄັ້ງນີ້ ສຳລັບພໍ່ແມ່ປະຊາຊົນພາຍໃນບ້ານພູໝອກທຸກຄົນ ລ້ວນແຕ່ມີຄວາມຮູ້ສຶກຕື່ນເຕັ້ນ ແລະ ພາກພູມໃຈທີ່ໄດ້ມາໃຊ້ສິດ, ມີສ່ວນຮ່ວມໃນຂະບວນການທາງການເມືອງຄັ້ງສຳຄັນນີ້. ເຈົ້າຊື່ທ້າວ ວິລະສັກ ສະຫວັດ ເຊິ່ງເປັນປະຊາຊົນຢູ່ພາຍໃນບ້ານພູໝອກ. ຂ້າພະເຈົ້າມີຄວາມຍິນດີທີ່ໄດ້ໃຊ້ສິດມາຮັບໃຊ້ເລືອກຕັ້ງສະພາຜູ້ແທນຄັ້ງນີ້. ກໍຂໍໃຫ້ເພິ່ນມີຄວາມສາມາດມຸ່ງມາດປາດຖະໜາ ເພື່ອເອົາຄວາມຮູ້ຄວາມສາມາດເຂົ້າໃນສະພາ ເພື່ອເປັນຕົວແທນໃຫ້ແກ່ປະຊາຊົນ ໃຊ້ສິດໃຊ້ສຽງຕາງໜ້າຂອງປະຊາຊົນ.